ໃນໂອກາດທີ່ເຂົ້າຮ່ວມກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ປະຈຳປີ 2025-2026 ເຊິ່ງຫາກໍອັດລົງດ້ວຍຜົນສຳເລັດອັນຈົບງາມ, ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມຄັ້ງນີ້ກໍໄດ້ສະແດງເຖິງທັດສະນະ ແລະ ຄວາມພາກພູມໃຈຕໍ່ກັບຜົນສຳເລັດຂອງການພັດທະນາໂຄງລ່າງພື້ນຖານໃນໄລຍະທີ່ຜ່ານມາ, ພ້ອມທັງສະແດງໃຫ້ເຫັນເຖິງຄວາມເຊື່ອໝັ້ນຕໍ່ກັບແຜນຍຸດທະສາດໃນຕໍ່ໜ້າ ທີ່ຈະຫັນໄປສູ່ຄວາມທັນສະໄໝ ແລະ ຍືນຍົງ. ທ່ານ ຄຳຜ່ອງ ສົມວິຈິດ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ໄດ້ກ່າວວ່າ ການເຂົ້າຮ່ວມກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ປີ 2025 ຫາ 2026 ທີ່ຈັດຂຶ້ນຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 5 ຫາທີ 6 ພຶດສະພາ ແມ່ນມີຄວາມໝາຍຄວາມສຳຄັນຢ່າງຍິ່ງ ໃນການຮ່ວມກັນກວດກາຄືນບັນດາຕົວຊີ້ບອກ ແລະ ແຜນວຽກຈຸດສຸມ, ໂດຍສະເພາະແມ່ນການພັດທະນາເສັ້ນທາງຄົມມະນາຄົມທີ່ເຊື່ອມຕໍ່ກັບພາກພື້ນ. ທ່ານ ຄຳຜ່ອງ ສົມວິຈິດ ໄດ້ກ່າວເນັ້ນວ່າ ສຳລັບແຂວງສະຫວັນນະເຂດ, ພວກເຮົາມີຄວາມພາກພູມໃຈທີ່ເຫັນໄດ້ເຖິງຄວາມຄືບໜ້າຂອງໂຄງການບຸລິມະສິດ, ໂດຍສະເພາະແມ່ນທາງເລກ 9 ທີ່ໄດ້ຮັບການປັບປຸງໃນຮູບແບບ OPBC ເຮັດໃຫ້ການສັນຈອນສະດວກຂຶ້ນ. ນອກຈາກນັ້ນ, ພວກເຮົາຍັງໄດ້ສຸມໃສ່ການແກ້ໄຂຄວາມທຸກຍາກ ຜ່ານການກໍ່ສ້າງພື້ນຖານໂຄງລ່າງຊົນນະບົດ ເຊັ່ນ ຂົວຂ້າມເຊຈຳພອນ ແລະ ຂົວຂ້າມເຊລະນອງ ທີ່ໄດ້ເປີດນຳໃຊ້ຢ່າງເປັນທາງການແລ້ວ, ເຊິ່ງເປັນປັດໄຈສຳຄັນໃນການຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ໃນຕໍ່ໜ້າ, ພວກເຮົາຈະຍັງມີແຜນສູ້ຊົນຂະຫຍາຍລານແລ່ນສະໜາມບິນສະຫວັນນະເຂດ ເພື່ອຮອງຮັບເຮືອບິນຂະໜາດໃຫຍ່ ແລະ ຊຸກຍູ້ການທ່ອງທ່ຽວໃຫ້ຂະຫຍາຍຕົວ. ສະນັ້ນ ໃນໂອກາດທີ່ໄດ້ເຂົ້າຮ່ວມກອງປະຊຸມໂຍທາທົ່ວປະເທດ ສົກປີ 2025-2026 ໃນໂອກາດດັ່ງກ່າວນີ້ ກະສ່ວນຕົວຂ້າພະເຈົ້າກະສະແດງຄວາມຮູ້ສຶກພາກພູມໃຈເນາະ ແລ້ວກະມີຄວາມພາກພູມໃຈເປັນຢ່າງຍິ່ງເນາະ ທີ່ໄດ້ເຂົ້າຮ່ວມກອງປະຊຸມດັ່ງກ່າວນີ້. ສຳລັບວຽກງານໂຍທາຢູ່ສະຫວັນນະເຂດຂອງພວກເຮົານີ້ ກະຖືວ່າມີຫຼາຍວຽກທີ່ພົ້ນເດັ່ນເນາະ ເປັນຕົ້ນວ່າວຽກທາງຫຼວງແຫ່ງຊາດເນາະ ກະຖືວ່າທາງກະຊວງ ກະຄືລັດຖະບານ ກະໄດ້ກຳນົດເອົາທາງເລກ 9 ເນາະ ເປັນໂຄງການບຸລິມະສິດ ຫຼືວ່າໂຄງການຕໍ່ແບບເນາະ ທີ່ລົງທຶນໃນຮູບແບບ OPBC ຫຼືວ່າສ້ອມແປງ ແລະ ລັດເກັບເງິນ ເພື່ອໃຊ້ຄືນໃຫ້ແກ່ບໍລິສັດຫັ້ນເນາະ. ຮອດປັດຈຸບັນນີ້ກໍມີຄວາມຄືບໜ້າຫຼາຍສົມຄວນເນາະ. ຄັນຊິເວົ້າໂດຍລວມແມ່ນ ທາງກໍແມ່ນໂລ່ງລ່ຽນເນາະ ໄດ້ປັບປຸງໃຫ້ທ່ຽວໄປມາໄດ້ສະດວກດີຫຼາຍຫັ້ນແຫຼະ. ສຳລັບວ່າການກໍ່ສ້າງດ່ານເກັບເງິນນີ້ກໍໂດຍພື້ນຖານກໍແມ່ນສຳເລັດແລ້ວ, ໂດຍພື້ນຖານກໍລໍຖ້າແຕ່ລະບົບເກັບເງິນເນາະ ເພື່ອໄປຕິດຕັ້ງໃສ່ຫັ້ນເນາະ. ສຳລັບວ່າໂຄງການທີ່ຕິດພັນກັບແກ້ໄຂຄວາມທຸກຍາກເນາະ ນີ້ກໍພວກເຮົາກໍໄດ້ມີຄວາມສຳເລັດຫຼາຍດ້ານ ເປັນຕົ້ນວ່າໄດ້ກໍ່ສ້າງຂົວຂ້າມເຊຈຳພອນ ເມືອງອັດສະພອນ ກໍແກ້ໄຂປະຊາຊົນຈຳນວນ 15 ບ້ານ. ພ້ອມກັນນັ້ນກໍໄດ້ເປີດນຳໃຊ້ຂົວຂ້າມເຊລະນອງ ບ້ານອາລ່ອງເນາະ ທີ່ກໍແກ້ໄຂປະຊາຊົນຈຳນວນເກົ້າໝູ່ບ້ານທີ່ຟາກເມືອງນອງເມືອງນັ້ນ ແລ້ວກໍໄດ້ເປີດນຳໃຊ້ໃນວັນທີ 28 ເມສາທີ່ຜ່ານມາຫັ້ນເນາະ. ສະນັ້ນ ໃນໂອກາດດັ່ງກ່າວ ຂ້າພະເຈົ້າກໍສະແດງຄວາມຂອບໃຈເນາະ ມາຍັງການນຳພາກລັດ. ຄຽງຄູ່ກັບການພັດທະນາຂອງລັດ, ພາກສ່ວນທຸລະກິດກໍໄດ້ມີສ່ວນຮ່ວມຢ່າງຕັ້ງໜ້າ ໃນການນຳເອົາເຕັກໂນໂລຊີ ແລະ ນະວັດຕະກຳໃໝ່ໆ ເຂົ້າມາຮັບໃຊ້ສັງຄົມ. ປະລິນຍາເອກ ລັງກອນ ໄຊຍະວົງ ປະທານ ແລະ ຜູ້ສ້າງຕັ້ງໂຮງງານອຸດສາຫະກຳໂຕໂຢລາວ ຈຳກັດຜູ້ດຽວ ໄດ້ສະແດງຄວາມຊື່ນຊົມຕໍ່ການນຳພາຂອງກະຊວງໂຍທາທິການ ແລະ ຂົນສົ່ງ ທີ່ເປີດໂອກາດໃຫ້ຜະລິດຕະພັນພາຍໃນໄດ້ມີສ່ວນຮ່ວມໃນການສ້າງສາປະເທດຊາດ, ໂດຍທ່ານໄດ້ກ່າວວ່າ, ພວກເຮົາໃນນາມພາກສ່ວນທຸລະກິດ ຂໍຊື່ນຊົມຕໍ່ວິໄສທັດຂອງພາກລັດ ແລະ ກະຊວງໂຍທາທິການ ແລະ ຂົນສົ່ງ ທີ່ມຸ່ງໝັ້ນພັດທະນາໂຄງລ່າງພື້ນຖານໃຫ້ທັນສະໄໝ. ໂຮງງານອຸດສາຫະກຳໂຕໂຢລາວ ມີຄວາມພ້ອມຢ່າງເຕັມສ່ວນທີ່ຈະສະໜອງຜະລິດຕະພັນທີ່ມີຄຸນນະພາບສາກົນ ທີ່ຜະລິດໂດຍຄົນລາວ ເຊັ່ນ ທໍ່ HDPE ຂະໜາດໃຫຍ່ ທີ່ສາມາດໃຊ້ໃນວຽກງານນ້ຳປະປາ ແລະ ລະບົບບຳບັດນ້ຳເສຍ. ທີ່ສຳຄັນ, ມີຜະລິດຕະພັນຫໍ່ຫຸ້ມສາຍໄຟ ແລະ ສາຍໂທລະສັບ ເພື່ອຮອງຮັບການເອົາສາຍໄຟລົງດິນ, ເຊິ່ງຈະຊ່ວຍໃຫ້ຕົວເມືອງຂອງພວກເຮົາມີຄວາມຈົບງາມ, ມີຄວາມເປັນລະບຽບຮຽບຮ້ອຍ ແລະ ຫຼຸດຜ່ອນຄວາມສ່ຽງຕ່າງໆ ໄປຕາມທິດທາງການພັດທະນາຕົວເມືອງທັນສະໄໝ. ມື້ນີ້ກໍຮູ້ສຶກເປັນກຽດ ແລະ ພາກພູມໃຈທີ່ສຸດ ທີ່ໄດ້ມີໂອກາດນຳເອົາຜະລິດຕະພັນທໍ່ໂຕໂຢເຂົ້າມາວາງສະແດງໃນກອງປະຊຸມ ຍທຂ ທົ່ວປະເທດ ປີ 2025-2026 ແລະ ແຜນພັດທະນາໃນ 2026 ຫາ 2030 ຂອງກະຊວງ ຍທຂ ເນາະ. ຂ້າພະເຈົ້າ ພາຍຫຼັງທີ່ເຂົ້າຮ່ວມຮັບຟັງການລາຍງານຂອງກອງປະຊຸມ ຖືວ່າເຫັນໄດ້ເຖິງຄວາມເອົາໃຈໃສ່ຂອງການຈັດຕັ້ງຂັ້ນເທິງ ກໍຄືກະຊວງ ຍທຂ ກໍຄືການນຳພາກລັດຂັ້ນສູນກາງ ຈົນຮອດທ້ອງຖິ່ນ ທີ່ໄດ້ເອົາໃຈໃສ່ໃນການພັດທະນາໂຄງລ່າງພື້ນຖານຂອງ ສປປ ລາວເຮົາ. ເຫັນໄດ້ໃນຄວາມລຳບາກ ແລະ ຄວາມທຸກຍາກ ແລະ ຄວາມອົດທົນ ແລະ ກະການຕັດສິນໃຈສູງທີ່ໄດ້ລົງທຶນມະຫາສານໃນການພັດທະນາໂຄງລ່າງພື້ນຖານ ເພື່ອໃຫ້ປະຊາຊົນລາວເຮົາທັງຊາດໄດ້ຢູ່ດີກິນດີ ແລະ ພິເສດ ປີນີ້ເພິ່ນໄດ້ເວົ້າເຖິງເລື່ອງການແກ້ໄຂຄວາມທຸກຍາກ ໂດຍສະເພາະການພັດທະນາຊົນນະບົດ ແລະ ເລັ່ງໃສ່ການພັດທະນາຖະໜົນຫົນທາງ ແລະ ໂຄງລ່າງພື້ນຖານຕ່າງໆ ໄປສູ່ຊົນນະບົດ ເພື່ອສະດວກໃນການທຳມາຄ້າຂາຍ ຫາຢູ່ຫາກິນຂອງປະຊາຊົນ. ຄຽງຄູ່ກັບຢູ່ຊົນນະບົດນັ້ນ ເພິ່ນກະໄດ້ສົນໃຈໃສ່ໃຈໃນຫຼາຍປັດໄຈ ໂດຍສະເພາະເລື່ອງການພັດທະນາໂຄງລ່າງຢູ່ໃນຕົວເມືອງ ບໍ່ວ່າເລື່ອງບັນຫາຖະໜົນຫົນທາງ ບໍ່ວ່າບັນຫາແກ້ໄຂເລື່ອງລົດລາງພາຫະນະ ຫຼືວ່າເລື່ອງການເດີນທາງໄປມາລົດຕິດຕ່າງໆເນາະ ກໍຖືວ່າເປັນບັນຫາທີ່ເພິ່ນຍົກມາຄົ້ນຄວ້າທັງນັ້ນ. ຜ່ານການປະກອບຄຳຄິດຄຳເຫັນ ແລະ ການສະແດງຄວາມຮູ້ສຶກຂອງບັນດາຜູ້ແທນໃນກອງປະຊຸມ ໄດ້ສະແດງໃຫ້ເຫັນເຖິງຄວາມສາມັກຄີ ແລະ ຄວາມເປັນເອກະພາບລະຫວ່າງພາກລັດ ແລະ ພາກເອກະຊົນ ທີ່ຈະຮ່ວມກັນສູ້ຊົນຈັດຕັ້ງປະຕິບັດແຜນວຽກງານໂຍທາທິການ ແລະ ຂົນສົ່ງ ໃຫ້ບັນລຸຕາມຄາດໝາຍທີ່ວາງໄວ້ ເພື່ອສ້າງພື້ນຖານອັນໜັກແໜ້ນໃຫ້ແກ່ການພັດທະນາເສດຖະກິດສັງຄົມຂອງຊາດ.